ຢ່າມົວແຕ່ເປັນນັກວິຊາການ ລອງທຳງານດູບ້າງວ່າ ນ້ຳເຫື່ອກັບນ້ຳລາຍມັນຕ່າງກັນຢ່າງໃດ. ໄປ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ລົດໄຖນາຂອງໄທເດີນຕາມ ທີ່ຄົນລາວນິຍົມໃຊ້ຢູ່ເຂດແຖວພາກໃຕ້ເນາະ ກະເປັນບາງຄອບຄົວເພິ່ນກະນິຍົມໃຊ້ເຄື່ອງຂອງໄທເນາະ ນຳເຂົ້າຈາກໄທເລີຍ ກະຄືມັນແຮງເນາະ ຄື RT 120 ນີ້ ຄວາມແຮງມັນນີ້ໃຊ້ບູເລ່ 6 ບູເລ່ 6 ຫຼືບູເລ່ເທົ່າໃດນີ້ແຫຼະ ບູເລ່ໃຫຍ່ເນາະ ແລ້ວກະບູເລ່ໃຫຍ່ ໃສ່ເລກ 2 ນີ້ໄຖນາໄດ້ເສີຍ ສະເພາະຂ້ອຍໄຖນາໄດ໋. ແຕ່ວ່າບາງຄັນນີ້ກະພວກ ZT ພວກ RT ໂຕອອກໃໝ່ໆນີ້ກະ ໂອ້ ສົມຄວນນະທຸກຄົນ ກະໄຖໄດ້ຄືກັນນະເນາະ ເຂົາກະໃຊ້ບູເລ່ໃຫຍ່ຄືກັນເນາະ ແຕ່ວ່າໂຕນີ້ຫັ້ນຄວາມແຮງມັນມີໃຫ້ເວົ້າເລີຍ ທຽບກັບເຄື່ອງຈີນທີ່ເຮົາຊື້ຢູ່ໃນເມືອງຊົນນະ ທຽບໄມ່ໄດ້ເລີຍເນາະ ເພາະວ່າໂຕນັ້ນມັນໃຊ້ເລກ 2 ນີ້ກະອືດແລ້ວ ໄປໃຊ້ຂີ້ຕົມແບບນີ້ນີ້ແຮ່ງໄມ່ໄດ້ເລີຍທຸກຄົນ ບູເລ່ໃຫຍ່ນີ້. ຖ້າຮອດຍາມນານີ້ເນາະ ລົດໄຖຂອງຊຸມເຮົາຫັ້ນຕ້ອງໄດ້ປ່ຽນອອກ ແລ້ວໃຊ້ບູເລ່ນ້ອຍເນາະ ບູເລ່ 6 ປະມານນີ້ ອັນນີ້ໜ້າຈະເປັນບູເລ່ 8 ຫຼື 9 ພຸ້ນແຫຼະ ເປັນບູເລ່ໃຫຍ່ເນາະ ບູເລ່ໃຫຍ່ກະເຄື່ອງມັນກະແຮງເນາະ ຖ້າເຄື່ອງມີແຮງນີ້ແກ່ໄມ່ໄດ້ເນາະທຸກຄົນ ອັນນີ້ຄືບູເລ່ໃຫຍ່ ບູເລ່ມັນໃຫຍ່ໄດ໋ນີ້ ໄດ້ໄປຊູມເບິ່ງ ເຫັນບໍ່? ປົກກະຕິມັນຊິໃຊ້ແບບແລ່ນທາງໄກຊື່ເນາະ ອັນນີ້ຄືມັນແລ່ນໄຖນາໄດ້ເນາະ ປົກກະຕິສະບາຍເລີຍນີ້ ໃຊ້ເລກ 2 ນີ້ແລ່ນເສີຍ ຄັນຂ້ອຍໄຖມີແຕ່ໃຊ້ເລກ 2 ເນາະ ມັນໄວແດ່ ໃຊ້ເລກ 1 ຄືວ່າຊ້າໆແດ່ທຸກຄົນ ເຫັນບໍ່? ໄຖໄດ້ຫຼາຍເຮີເຕີບ ພຸ້ນ ສອງສາມມື້ ອັນນີ້ພໍ່ລຸງເພິ່ນວ່າຊື້ມາ ຊື້ສະເພາະຈັກນີ້ກະຍັງ 20,000 ບໍ່ ຄືວ່າເພິ່ນຊື້ໃນໄລຍະນັ້ນເນາະ 20,000 ຫຼືວ່າໝື່ນປາຍນີ້ແຫຼະ ຂ້ອຍກະລືມນະ ກະເປັນເຄື່ອງໃຫຍ່ເນາະ 120 RT 120 ນີ້ຂອງໄທນີ້ເພິ່ນກະນິຍົມໃຊ້ໃນແຕ່ກີ້ເນາະ ດຽວນີ້ເພິ່ນກະຈະຫັນໄປປ່ຽນໃຊ້ແບບລົດໄຖໃຫຍ່ແລ້ວດຽວນີ້ເນາະ ເຄື່ອງຄົນໄທນິຍົມໃຊ້ແຕ່ເກົ່າ ກະຕົກມາຮອດຄົນລາວເນາະ ຄົນລາວກະໃຊ້ມືສອງຂອງຄົນໄທຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ ສ່ວນຫຼາຍເນາະ ງົບມີເຖິງ ງົບມີຫຼາຍວ່າແລ້ວກະໄດ້ ຄົນລາວກະໃຊ້ແບບຕົວທີ່ມັນລາຄາມີແພງເນາະ ແຕ່ວ່ານຳເຂົ້າຈາກໄທ ເປັນເຄື່ອງມືສອງ ທົນທານດີເດ້ ພໍ່ແມ່ພີ່ນ້ອງ ເຫັນຫຼາຍຄົນຢູ່ທາງບ້ານຊື້ມາໃຊ້ ຂ້ອຍກະເຄີຍໄປເອົາມາໃຫ້ FC ຫຼືວ່າລູກ ປ້າຂ້ອຍຢູ່ໃນບ້ານນີ້ແຫຼະ ເຂົາຂາຍຢູ່ຕິດກັບຊາຍແດນພຸ້ນແຫຼະເນາະ ກະເອົາມາແລ້ວກະເພິ່ນໃຊ້ກະທົນທານນະທຸກຄົນ ອັນນັ້ນ RT 90 ອັນນັ້ນ ອັນນີ້ RT 120 ມັນກະເຄື່ອງມັນກະລັກສະນະແບບດຽວກັນເລີຍ ແຕ່ວ່າໂຕນີ້ມັນຊິໜັກ ແລ້ວກະໃຫຍ່ຮຶກເນາະ ແຕກຕ່າງກັນໄປທຸກຄົນ. ແຕ່ວ່າເປັນຫາງນ້ອຍໂຕນັ້ນເນາະ ທີ່ເອົາມາແຕ່ໄທ ຂ້ອຍກະເຫັນຫຼາຍຄົນກະເອົາມາຂາຍເນາະ ປັດຈຸບັນນີ້ກະໄດ້ເຮັດເປັນຮ້ານຂາຍລົດໄຖມືສອງນຳເຂົ້າຈາກປະເທດໄທ ແຕ່ວ່າເຄື່ອງຢູ່ໃຕ້ນີ້ນະ ມີແຕ່ເຄື່ອງຂອງໄທນະທຸກຄົນ ເພິ່ນນິຍົມໃຊ້ແບບຂອງແທ້ເລີຍເນາະ ຂອງໄທໝົດເນາະ ເປັນໂຮຈັກເປັນອັນນີ້ນີ້ ເພິ່ນຈະເລືອກແບບທົນທານເລີຍນະ ເປັນຂອງໄທເລີຍເນາະ ທີ່ວ່າທົນທານ ສ່ວນຫຼາຍຄົນລາວເຮົາກະນິຍົມໃຊ້ຂອງໄທເບິດແຫຼະເນາະ ແຕ່ວ່າເປັນຂອງໄທແມ່ນແບບ ແພງສ່ຳເລີກໍແມ່ນບືນສູ້ເນາະ ບືນສູ້ໄວ້ຊື້ເນາະ ບືນສູ້ຊື້ໃຫ້ໄດ້ເນາະ ວ່າມັນຂອງທີ່ວ່າມັນທົນທານວ່າແລ້ວກໍໄດ້ເນາະ ເພິ່ນເອົາມາໃຊ້ມີດົນ ເພິ່ນກໍປ່ຽນໃໝ່ແລ້ວເນາະ ພີ່ນ້ອງຝັ່ງໄທເພິ່ນກໍພັດທະນາໄປຫຼາຍແລ້ວເນາະ ມີຄ່ອຍເຫັນດອກ ເພິ່ນຊິໄຖນາແບບນີ້ນີ້ເນາະ ເພິ່ນໜ້າຈະເອົາລົດໃຫຍ່ພຸ້ນແຫຼະ ບ້ານເມືອງເພິ່ນກໍພັດທະນາໄປກ່ອນເຮົາແຫຼະພີ່ນ້ອງເນາະ ແຕ່ວ່າບ້ານເມືອງເຮົານີ້ກໍກຳລັງເລີ່ມພັດທະນາເນາະ ຫຼືວ່າພັດທະນາໃນພຸ້ນແຫຼະ ແຖວເຂດໂຕເມືອງໃຫຍ່ ແຖວເຂດບ້ານນອກຄອກນາ ຄືແບບນີ້ກໍຍັງໄຖຢູ່ ໄຖໄຮ່ໄຖນາກໍໄດ້ເນາະ FC ເນາະ ເພິ່ນເລີມີຄວາມຄິດເຫັນຕ່າງແນວເລີກໍຄອມເມັນບອກໄດ້ເດີພີ່ນ້ອງເດີ ເຄື່ອງ RT ນີ້ ເພິ່ນນິຍົມໃຊ້ຫຼາຍບໍ່ ຫຼືວ່ານິຍົມກັນໃຊ້ ZT ຫຼືວ່ານິຍົມກັນໃຊ້ແບບເລີເນາະ ກະຄອມເມັນໄດ້ເດີພີ່ນ້ອງເດີເນາະ ເພິ່ນເລີທີ່ເຄີຍເຫັນໃຊ້ແບບເລີທົນແດ່ ພວກຢັນມາບໍ່ ຄູໂບຕ້າບໍ່ RT ZT ຫຼືວ່າໂກເດັນໂບນີ້ໜ້າຈະເປັນຂອງຈີນເນາະ ໜ້າຈະມີເຮົາຮອດປະເທດໄທດອກ ສ່ວນຫຼາຍຄົນລາວນິຍົມກັນໃຊ້ແຖວເຂດບ້ານບ່າວບາງເນາະ ນິຍົມກັນໃຊ້ອັນນ່າ ພວກອັນນ່າ ໂກເດັນໂບເນາະ ແບບດຽວກັບບ່າວບາງຖ່າຍຄລິບອອກມາໃຫ້ເບິ່ງຕອນນັ້ນເດ້ພີ່ນ້ອງ ຕອນນັ້ນບ່າວບາງພາກັນໄປອໍ້ອັນນ່າ ໂຮລົດໃໝ່ເດ້ ຍັງຕິດໜີ້ເຂົາຢູ່ 8000 ໄວ້ໄດ້ດຽວນີ້ຮະເນາະ ກໍເບິ່ງປະມານໜ້າປີພຸ້ນແຫຼະ ຈັ່ງຊິໄປຈ່າຍເຂົາວ່າຊັ້ນຊິ ເຂົາກໍອອກຂີ້ດອກຫັ້ນແຫຼະທຸກຄົນ ກຳລັງໄຖນາຢູ່ ແຕ່ວ່າໄຖນານີ້ຄັກເນາະ ທົນທານ ມັນບືນໄດ້ ມັນມີຢ້ານເລີຍເນາະ ຂຶ້ນພູນີ້ກໍ ໂອ້ຍ ທາງສຸດຍອດ ແຕ່ວ່າລົດໄຖນີ້ສາມາດບືນໄດ້ ເສື້ອຂໍ້ຕໍ່ເນາະ ຂອງໄຖນີ້ແຫຼະ ທົນທານຫຼາຍພີ່ນ້ອງ ຍົກໂປ້ໃຫ້ເລີຍນະ ຍົກໂປ້ໃຫ້ເລີຍ ສຸດຍອດ ຕົວນີ້ຂອງໄທທົນທານນະ ໃຊ້ໄດ້ ໃຊ້ໄດ້ທົນທານຫຼາຍ ມັນເປັນເຄື່ອງໃຫຍ່ເນາະ ມີຈຳເປັນຕ້ອງແບບວ່າ ໃສ່ເຫຼັກໜຶ່ງບໍ່ ແບບນີ້ນະ ໃສ່ເຫຼັກສອງໄປເລີຍ FC ທຸກຄົນ ປະມານນີ້ ຂອງແທ້ທົນທານຕ້ອງ RT 120 ຂອງໄທ ນຳເຂົ້າຈາກປະເທດໄທນະພີ່ນ້ອງ ເອົາ ດຽວຕິດຕາມເບິ່ງນຳກັນນີ້ເນາະ ວ່າຊິເປັນແນວໃດ ສຸດຍອດຫຼາຍ ຂ້ອຍກໍພູມໃຈຫຼາຍທີ່ວ່າໄດ້ໃຊ້ຂອງໄທນະ ຄົນລາວ ຂ້ອຍກໍຄົນລາວຜູ້ໜຶ່ງທີ່ວ່າມັກໃຊ້ຂອງໄທ ແລ້ວກໍນິຍົມໃຊ້ຂອງໄທວ່າຊັ້ນເຊ ແລ້ວກໍໃນໃຈກໍຄິດຢາກໄປຫາເງິນຢູ່ປະເທດໄທພ້ອມເນາະພີ່ນ້ອງເນາະ ເພາະວ່າຄ່າແຮງ 400 500 300 ນີ້ກໍຖືວ່າຍັງພໍໄດ້ເກັບໄດ້ໃຊ້ຢູ່ໄດ໋ ຄົນລາວສ່ວນຫຼາຍກໍໄປເຮັດງານຢູ່ໄທພຸ້ນແຫຼະ ເພິ່ນເລີຍທີ່ມີໄດ້ໄປເຮັດງານກະໄຖໄຮ່ໄຖນາຄືກັນກັບຂ້ອຍນີ້ແຫຼະພີ່ນ້ອງເອີຍເນາະ ເອົາ ດຽວຂ້ອຍຈະຖ່າຍບັນຍາກາດໃຫ້ເບິ່ງອີກໃນຕອນຕໍ່ໄປພີ່ນ້ອງ ນີ້ ຕອນນີ້ນ້າບ່າວເພິ່ນໄຖແລ້ວແຫຼະ ເຮີໜຶ່ງແລ້ວເດ້ເນາະ ມີແຕ່ເຮົາຊິໄຖອີກເຮີໜຶ່ງ ກໍຄືເຮີຕົວນັ້ນ ເຮົາຈະໄຖມາເລີຍເນາະ ໄຖມາເລີຍເນາະ ປະມານນີ້ແຫຼະທຸກຄົນ ເພິ່ນເລີຍນິຍົມໃຊ້ກະຄອມເມັນມາເດີ ນິຍົມໃຊ້ເຄື່ອງແບບເລີເນາະ ຂອງໄທນີ້ທົນທານບໍ່ເນາະ ສະເພາະຂ້ອຍແລ້ວນີ້ ຂອງໄທທີ່ຂ້ອຍກະນິຍົມໃຊ້ເນາະ ແພງສ່ຳເລີຂ້ອຍກະບືນໃຊ້ເນາະ ເພາະວ່າມັນທົນທານ ແລ້ວກະໃຊ້ຢູ່ກັບເຮົາໄດ້ດົນນະທຸກຄົນ ຕິດຕາມເບິ່ງຕອນຕໍ່ໄປພີ່ນ້ອງ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.